ນ້ອງເພິ່ນກໍຍັງບໍ່ທັນໄດ້ກິນເຂົ້າຊ້ຳ. ແຕ່ລະມື້ນີ້ມາເສຍຫຍ້າຈັ່ງຊີ້ເຄິ່ງມື້ບໍ່ເນາະ? ແມ່ນ. ແລ້ວກໍເມືອເບິ່ງນ້ອງເບິ່ງນຸ່ງຢູ່ເຮືອນເນາະ. ໂດຍ ເພາະວ່າແດດແຮງຫຼາຍເດ້. ໂດຍ ມື້ໃດ ເອົາແຕ່ຕອນເຊົ້າວ່າຊັ້ນຊະເນາະ. ແມ່ນ ຖ້າມື້ໃດຟ້າເຮັດຄຶ້ມໆແດ່ກໍໄປເບິດມື້. ມື້ໃດຟ້າຄຶ້ມໆ ອາກາດດີແດ່ກໍເຮັດເບິດມື້. ໂອ້ ເພາະວ່ານີ້ເບິ່ງ 35 ອົງສາ 36 37. ໂອ້ຍ ເອົາ ພີ່ນ້ອງເນາະ ເປີດຄລິບເປີດພາບມາກະຢູ່ປ່າຢູ່ດົງເດີພີ່ນ້ອງເດີເນາະ. ມື້ນີ້ເນາະ ທາງເຮົາເນາະ ຊິໄດ້ເຂົ້າໄປຕາມຫານ້ອງປັອບຢູ່ປ່າເລິກພີ່ນ້ອງເນາະ. ເຂົ້າໄປຫານ້ອງເພິ່ນພີ່ນ້ອງເນາະ ຈັກຊິຢູ່ເຈ້ໃດເນາະ ໃຫ້ນ້າບ່າວເພິ່ນພາມາເນາະ. ເສັ້ນທາງນີ້ເຄີຍເຂົ້າມາເທື່ອໜຶ່ງພີ່ນ້ອງເນາະ ເຂົ້າໄປກັບທາງບ່າວຕຽງທອງ ແລ້ວກະທາງບ່າວບຸນສາລະວັນ ແລ້ວກະທາງລຸງຈັນເພິ່ນພີ່ນ້ອງເນາະ ແລ້ວກະທາງນ້ອງເມກວ່າຊັ້ນຊະເນາະ. ເຂົ້າໄປບ້ານວັງເອີຍເນາະ ເຂົ້າໄປແຈກຂອງ. ອາດຈະໄດ້ຍິນຫຼືບໍ່ພີ່ນ້ອງເນາະ ສຽງລົມກໍຈະດັງຢູ່ເດີພີ່ນ້ອງເດີເນາະ. ນີ້ໃຫ້ທາງນ້າບ່າວເພິ່ນພາມາເນາະ ວ່ານ້ອງເພິ່ນຊິຢູ່ໃສ ນ້ອງເພິ່ນຊິເຮັດແນວໃດຢູ່ພີ່ນ້ອງເນາະ. ໄປນອນເວັນບໍ່ ຫຼືວ່າໄປເສຍຫຍ້າ ເນາະ. ເອົາ ໄປພີ່ນ້ອງ. ອໍ ວິວດີແທ້ນີ້ເນາະ. ໂອ້ ອຶບ ມາ ໄປພີ່ນ້ອງໄປເນາະ. ເອົາ ກາບທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີ FC ເບິດທຸກທ່ານອີກເຊັ່ນເຄີຍພີ່ນ້ອງເນາະ. ກ່ອນຊິເດີນທາງກັບບ້ານມື້ນີ້ ກໍພາປ້າລຸງ FC ເຂົ້າມາປ່າມັນຂອງນ້ອງປັອບເພິ່ນພີ່ນ້ອງ. ໂອ້ ວິວທິວທັດແຖວນີ້ ບໍ່ໃຫ້ເວົ້າພີ່ນ້ອງເນາະ ກິນຂາດເລີຍນີ້. ອຶບ ໂອ້ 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 ຮອດແລ້ວບໍ່ອ້າຍ? ອໍ ໂທ້ ໃຊ້ຢູ່ກັນຈັກຄົນ? ສີ່ຄົນ. ອໍ ສີ່ຄົນແລ້ວເຈົ້າບາດນີ້ເນາະ. ມື້ໜ້າຈັ່ງເອົາເດີ ເນາະ. ສີ່ຄົນບໍ່? ສີ່ຄົນ. ໂອ້ ເປັນໄງເນາະ ຕາມມາຮອດສວນມັນເປັນທີ່ລຽບຮ້ອຍເນາະ. ຂ້ອຍອອກເມືອ ຂ້ອຍຊິອອກເມືອຖືກບໍ່ບາດນີ້? ອອກໄປຫັ້ນລ້ຽວຂວາ ແລ້ວກະລ້ຽວຊ້າຍໜ້ອຍໜຶ່ງ ແລ້ວກະລ້ຽວຂວາ ແລ້ວກະລ້ຽວຊ້າຍ ແລ້ວກະອອກເລີຍເນາະ. ຈື່ບໍ່ທາງໄປບໍ່? ຈື່ ຈື່ ໂດຍ ຈື່. ເຄີຍເຂົ້າມາທາງນີ້ຢູ່ເນາະ ເຄີຍເຂົ້າໄປລົງໄປບ້ານວັງເອີຍກັບທາງເຂົາບ່າວຕຽງຢູ່ພີ່ນ້ອງເນາະ. ເອົາ ຂອບບຸນຂອບຄຸນອ້າຍຫຼາຍໆເນາະ ເພິ່ນພາເມືອ ລຸງນ້ອຍເພິ່ນໃຫ້ເນາະ. ອອກໄປຈັ່ງເອົາເຈົ້າ ດຽວມາໃຫ້ເພິ່ນກ່ອນເນາະ ເພິ່ນເມື່ອຍ. ເອົາ. ເຮົາເພິ່ນກາບທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີອີກເທື່ອໜຶ່ງພີ່ນ້ອງເນາະ. ມາ ຫຼານເມືອນຳກັນເດີ ຫຼານຈະເມືອນຳກັນ. ໂອ້ ນ້ອງປັອບກໍຊິເມືອບໍ່? ບໍ່ ເຮັດກ່ອນ. ໂອ້ຍ ນ້ອງປັອບເພິ່ນຊິເມືອນຳຫຼັງ. ໄດ້ ໄດ້ ໄດ້ເນາະ. ປໍໂຕ ໃສອັນນີ້ ຮອດໃສ? ຍັງເຫຼືອໜ້ອຍດຽວ. ໂອ້ ຍັງເຫຼືອໜ້ອຍໜຶ່ງຊິແລ້ວແລ້ວ ບໍ່ໄດ້ໃຊ້ຢາຂ້າຫຍ້າເນາະນີ້ເນາະ. ສີ່ຄົນພໍດີ. ນ້ອງປັອບເອົາໃຫ້ເພິ່ນກ່ອນນີ້ເນາະ ຢ້ານວ່າເພິ່ນເມື່ອຍ. ໂດຍ ໂດຍ ນ້ອງບໍ່ເປັນຫຍັງ. ສະບາຍດີ. ໂດຍ ໂດຍ. ໄປໃຫ້ເພິ່ນກິນເບິ່ງກ່ອນເນາະ ຮ້ອນໆ ເຢັນໆ ແກ້ເມື່ອຍ. ມາຮອດ ໂດຍ ບໍ່ເປັນຫຍັງແມ່. ປ້າລຸງບໍ່ນ້ອງ ຫຼືວ່າໃດໆ? ຮະ? ພີ່ນ້ອງບໍ່ມາຊ່ອຍນີ້ ຫຼືວ່າເພິ່ນມາເອົາແຮງ? ໂອ້ ເຮົາໄປເອົາແຮງ ເຮົາໄປເອົາແຮງເພິ່ນ ແລ້ວເພິ່ນກໍມາສົ່ງແຮງເຮົາ. ໂອ້ ເຫຼືອລັອກນີ້. ແມ່ນ. ໂອ້ ໂຕ ເນາະ ອັນນີ້ຮອດໃສ ຮອດໃສສວນເຈົ້າ? ແມ່ນບໍ່? ແມ່ນ. ສວນກ້ວຍກໍແມ່ນ. ເປັນຮອດສວນກ້ວຍຫັ້ນ ສວນກ້ວຍເປັນກ້ວຍຂອງເຂົາເຈົ້າ. ໂອ້ ສວນກ້ວຍເຂົາເຈົ້າ. ໂອ້ ມັນເຮົາງາມເດ້ພີ່ນ້ອງເນາະ. ໃສ ໄປຫາຍ່າງເລາະລົງເບິ່ງລຸ່ມດູເນາະ. ບໍ່ແມ່ນວ່າຊິເຫັນແຕ່ນ້ອງເພິ່ນຢູ່ໃນບ້ານໃນເຮືອນເດີພີ່ນ້ອງເດີ. ນ້ອງເພິ່ນເຮັດວຽກອີ່ຫຼີເນາະ. ຜູ້ເສື້ອລາວກໍເປັນໄປລັກນອນມາຈັກອັນນີ້ເນາະ. ເຂົາພັກຜ່ອນເຮົາກໍລັກນອນ. ເນາະ ເວົ້າຫຍອກນ້ອງເພິ່ນເດີພີ່ນ້ອງເດີ. ພໍດີມື້ນີ້ທາງອ້າຍຊິເມືອກ່ອນ. ເອົ້າ ເມືອແລ້ວບໍ່? ແມ່ນ ເນາະ ເມືອໄວແທ້. ເມືອແລ້ວເນາະ ເວົ້າອັນທາງບ່າວບຸນສາລະວັນກັບລຸງຈັນເພິ່ນຊິພາໄປພຸ້ນ. ອໍ ຮູ້ແລ້ວ ບ່າວຈັນມາບອກແຕ່ວານ. ນັ້ນແຫຼະ ບ່າວບຸນສາລະວັນ. ແມ່ນ ເພາະວ່າ ໂດຍ ເພິ່ນຊິພາໄປພຸ້ນເນາະ. ໂດຍ. ຈັກຊິໄດ້ໄປນຳເພິ່ນຫຼືບໍ່ ຫຼືຟັງເບິ່ງອີກເທື່ອໜຶ່ງເນາະ. ໂດຍ. າໄດ້ກັບກໍຄືຊິໄດ້ໄປ ໂດຍ ເນາະ. ໄປທາງໃດບາດນີ້? ໄປຍ່າງບໍ່ໄດ້ ມັນບໍ່ຫົກ ໄປໂລດ. ໂອ້ ນີ້ມານີ້ພີ່ນ້ອງເນາະ. ພາກັນກິນເຂົ້າກິນນ້ຳຫຼືບໍ່? ຍັງ. ເຂົ້າເຊົ້າຍັງບໍ່ທັນກິນຊ້ຳ. ແມ່ນ. ພີ່ນ້ອງເນາະ ເຮັດວຽກບໍ່ໄດ້ກິນເຂົ້າເຊົ້ານີ້ເມື່ອຍເດ້ເນາະ. ແຕ່ຂ້ອຍຂີ່ລົດໄປມາຊື່ໆ ບໍ່ໄດ້ກິນເຂົ້າເຊົ້ານີ້ກໍຍັງເມື່ອຍ ເພາະວ່າປົກກະຕິທາງເຮົາກໍບໍ່ໄດ້ຄ່ອຍກິນເຂົ້າເຊົ້າຢູ່ແລ້ວນະ ກິນແຕ່ເຂົ້າບ່າຍ ບາງທີກິນເຂົ້າແລງບາດດຽວເລີຍເນາະ. ຈັ່ງພໍແລ້ວ ຈັ່ງວ່າອ້ວນຂ້ອຍກໍໄດ້. ເພິ່ນນະອ້ວນ. ເວົ້າບໍ່ສຸດເຈົ້າຂອງນີ້ແຫຼະ ສະໄລກໍອ້ວນນຳໝູ່ແລ້ວອະ. ຕົ້ນຫຍັງອັນນີ້ນ້ອງ? ນີ້ນະ ນີ້ທີ່ມັນແຊມຂຶ້ນມານີ້. ອັນນີ້ບໍ່? ແມ່ນ. ມັນຄືກັນ. ມັນນະ ອັນນີ້ກໍໄດ້. ໂອ້ ມັນສາຄູຫັ້ນນະ. ແມ່ນຢູ່ ແຕ່ຂ້ອຍບໍ່ຮູ້ຈັກຊື່ພາສາ. ມັນຫົວຂາວໆຫັ້ນບໍ່? ແມ່ນ. ໂອ້ ມັນສາຄູນີ້ແຊບເດ້ພີ່ນ້ອງເນາະ. ຈັກມື້ຊິຂຸດໄປຕົ້ມກິນກ່ອນ. ໂດຍ. ມາຫາຂຸດເອົາເດ້ ຂ້ອຍຮູ້ສວນແລ້ວບາດນີ້. ໃຫ້ນ້ອງປັອບຂຸດໃຫ້. ໃນໃສອັນແນວເສຍຫຍ້າເຈົ້າຄືຄັກແທ້ນະ? ກໍງ່າຍຕົວະເນາະ ເບິ່ງ ໃສ່ເບິ່ງ. ນີ້ພີ່ນ້ອງເນາະ ອັນເທົ່າໃດກໍເຈົ້າຊື້ນີ້? 40,000 ກີບ. 40,000 ກີບ. ໃສ່ເບິ່ງ ຫາມາລອງຢູ່ຈັກບາດ. ຄັກໆໆ ຍ່າງຊື່ບໍ່ໄດ້ບໍ່ນ້ອງປັອບ? ຍ່າງຊື່ເອົາເດີ. ແມ່ນ. ໂອ້ຍ ອັນນະບ່າວເຈົ້າພາມາເມື່ອກີ້ນີ້ ຄິດວ່າຄົນບໍ່ຫຼາຍເນາະ ກໍເລີຍຊື້ມາແຕ່ສີ່ອັນ ຄິດວ່າເຈົ້າກັບແມ່ເນາະ ທັງບໍ່ໄດ້ໃຫ້ນະບ່າວຊ້ຳ. ດຽວເມືອມື້ໜ້າກ່ອນ ມາແຕ່ບ້ານມື້ໜ້າກ່ອນເນາະ ຊິຊື້ໃຫ້ລາວໃໝ່ພີ່ນ້ອງເນາະ. ບ້ານ ເມືອງລ່ອງແຈ້ງເພິ່ນວ່າເນາະ. ກູ້ຕົ້ນກ້ວຍຫຍັງນີ້ ມີແຕ່ປີບໍ່ມີໝາກ. ໝາກຕົກໄປແລ້ວ. ໂອ້ ຕົ້ນກ້ວຍນີ້ ຖ້າວ່າເຮົາບໍ່ເດັດອອກນີ້ ໝາກມັນກໍບໍ່ໃຫຍ່ເນາະ ນ້ອງປັອບເນາະ. ປາດໂທ້ ໄຄແດ່ແຕ່ສວນລາວ ອັນລົດເຂົ້າມາຮອດນີ້ເນາະ. ອັນນີ້ເດ້ສະ ສວນມັນໃຜສະນີ້? ສວນມັນຄົນຢູ່ບ້ານ. ໂອ້ ຂອງເພິ່ນກະແປນຄັກອີ່ຫຼີເນາະ ນ້ອງປັອບເນາະ. ອັນນີ້ເພິ່ນເຮັດຄູ່ມື້ບໍ່? ຄັນເຮົາປະໄວ້ນີ້ກໍແປັບດຽວນີ້ມັນກໍຂຶ້ນແລ້ວຫຍ້ານີ້ເນາະ ນີ້ຮະ. ນີ້ພີ່ນ້ອງເນາະ ວິຖີຊີວິດຂອງນ້ອງເພິ່ນປະມານນີ້. ນ້ອງປັອບ ເພິ່ນເອີ້ນພູຫຍັງໂຕນີ້? ຂ້ອຍບໍ່ຮູ້ ພູອັນນີ້ບໍ່ແມ່ນແຖວບ້ານຂ້ອຍ. ອັນນັ້ນເດ້ຊະນ້ອງປັອບ? ບໍ່ແມ່ນເບິດເລີຍ ບ້ານອື່ນໝົດເລີຍ. ໂອ້ໂຕ ພີ່ນ້ອງເນາະ ງາມເດ້ ຢາກຂຶ້ນໄປເບິ່ງຈັກເທື່ອໜຶ່ງ. ແນມໄປນີ້ເຫັນຂຽວໆ ຊິບໍ່ແມ່ນຫຍັງໃດພີ່ນ້ອງເນາະ ຕົ້ນກ້ວຍເນາະ. ເພິ່ນປູກຕົ້ນກ້ວຍນີ້ແຕ່ຕາມລາບລຽບນີ້ນະ ແຕ່ວ່າເນີນສູງສຸດນັ້ນເພິ່ນບໍ່ໄດ້ປູກຫຍັງຫັ້ນນະ. ຜູ້ເທິງກໍແມ່ນເບິດ ເພິ່ນປູກກ້ວຍເບິດພີ່ນ້ອງ ເນີນຊັນນີ້ຊິເພິ່ນປູກເບິດເລີຍພຸ້ນ. ນີ້ວິທີເພິ່ນສັບຫຍ້າເສຍຫຍ້າ. ຂ້ອຍຄິດວ່າເອົາສຽມເສຍເອົາຄືຊິຂ້ອຍ. ບາງຄົນເອົາສຽມກໍມີ. ໂອ້ ຖ້າວ່າມີນີ້ກໍງ່າຍຂຶ້ນເນາະ. ແມ່ນ. ເອົາລອງເບິ່ງເອົາ. ຫັ້ນນະ ຄືຊົງງ່າຍແທ້ເນາະ. ພີ່ນ້ອງເນາະ ຖ້າມີອຸປະກອນມັນກະບໍ່ຄ່ອຍຍາກປານໃດ. ຫັ້ນນະ ງ່າຍເນາະ. ຫັກອອກອີກຈັກໜ້ອຍ. ເຈົ້າໄດ້ຫຍ້າໃນປົງອີກ. ໂອ້ ສວນເຈົ້ານີ້ບໍ່ໄດ້ສີດຢາຂ້າຫຍ້າບໍ່? ແມ່ນ. ຂ້ອຍຂີ່ລົດກາຍມານັ້ນ ມີກະປຸກຢາຂ້າຫຍ້າ ຂ້ອຍຢ້ານ ຂ້ອຍແຮ່ງເປັນຄົນຄືຄົນ ດົນແລ້ວບໍ່? ຖ້າເພິ່ນສີດໃໝ່ໆ ເຮົາຖືກນີ້ ມັນກະອັນນັ້ນຕິເນາະ. ແມ່ນ ເຮົາພາໄປລະຊິເຂົ້າຈົມູກເຮົາ. ມັນຊິບໍ່ສະບາຍ. ແມ່ນແຫຼະ ທາງນ້ອງຊອນເພິ່ນກໍບອກໄດ໋ ໂດຍ ວ່າຄັນວ່າໄປສີດຫຍ້ານີ້ຈ່ອຍໄຂ້ໂລດເພິ່ນວ່າ. ຂ້ອຍໄປແຮ່ງຄົນນັ້ນບໍ່ມີເນື້ອບໍ່ມີໜັງຢູ່ ໄປຖືກຢາຂ້າຫຍ້າຊິບໍ່ຮຽບຮ້ອຍຫຼືບໍ່ພີ່ນ້ອງເນາະ. ເຫັນບໍ່ ຫຍ້ານີ້ບໍ່ຕາຍ. ຫຍ້າຈັກຫຍ້າຫຍັງພີ່ນ້ອງເນາະ ຄັນວ່າເພິ່ນສີດນີ້ ສີດກໍບໍ່ຕາຍ ເຫັນບໍ່? ຕາຍກໍເກີດໃໝ່ບໍ່? ແມ່ນ. ຮອດໃສບາດນີ້? ຮະ? ໄປຕາມຮົ້ວນີ້ພຸ້ນ. ແມ່ນ. ໂອ້ ແຕ່ລະປີໄດ້ເທົ່າໃດນ້ອງ? ບາງປີມັນແບບຫົວໃຫຍ່ກໍໄດ້ຢູ່ປະມານຄັນລົດດາມ. ຄັນລົດດາມ? ໂດຍ. ລົດດາມ ໄດ້ຢູ່ຄັນໜຶ່ງ. ຄັນໜຶ່ງນີ້ກໍປະມານ ໂດຍ ຄັນ ຮອດບໍ່ 3 ໂຕນ 4 ໂຕນ? ກວ່າແລ້ວເນາະ 10 ໂຕນພຸ້ນ. ໂອ້ ລົດດາມມັນຄັນໃຫຍ່ໆຫັ້ນໃດ໋. ແມ່ນ. ຄິດວ່າດາມຄັນກາງພີ່ນ້ອງເນາະ ຄັນໜຶ່ງກໍ 10 ໂຕນ 10 ປາຍພຸ້ນໃດ໋ພີ່ນ້ອງ 11 10 ໂຕນນີ້ກໍໂຕນໜຶ່ງເທົ່າໃດເພິ່ນໃຫ້. ແລ້ວແຕ່ລາຄາມັນແຕ່ລະປີເນາະນ້ອງເນາະ. ອັນນີ້ນີ້ ເປັນຫຍັງນ້ອງເພິ່ນຈຶ່ງວ່າພັກວຽກກ່ອນມາເຮັດເສຍຫຍ້າຊ່ອຍແມ່ ຄືຊີ້ແຫຼະພີ່ນ້ອງເນາະ. ຄືຊີ້ເດ້ ຄືເຫັນນີ້ພີ່ນ້ອງເນາະ. ທາງນ້ອງເພິ່ນກໍຊິໃຫ້ແມ່ກັບອັນຊາວບ້ານເຮັດ ກໍເພິ່ນຊິເວົ້າແຫຼະ ລູກກໍມີຫັ້ນນະເນາະ. ເພິ່ນກໍເລີຍພັກວຽກກ່ອນ ບໍ່ແມ່ນນ້ອງເພິ່ນອອກໄດ໋ພີ່ນ້ອງເນາະ. ນ້ອງເພິ່ນພັກວຽກເສຍຫຍ້າມັນຊ່ອຍແມ່ກ່ອນເນາະ. ເພິ່ນຊິໄປສົ່ງແຮງໃຫ້ຊາວບ້ານຄົນອື່ນ ກໍແມ່ເພິ່ນກໍອາຍຸຫຼາຍແລ້ວຫັ້ນນະເນາະ. ເພິ່ນກໍເລີຍເອົາແຕ່ສອງສາມຄົນທີ່ແບບວ່າຄົນໃກ້ຊິດວ່າຊັ້ນຊະເນາະ. ນີ້ຄືເຫັນແຫຼະພີ່ນ້ອງເນາະ. ທາງນັ້ນເສຍແລ້ວເບິດແລ້ວບໍ່ນ້ອງປັອບ? ເສຍເບິດແລ້ວ ແຕ່ວ່າກໍອອກເບິດແລ້ວ. ຫຍ້າອອກອີກຄືເກົ່າ. ໃສປ້າພາຍ່າງເລາະເບິ່ງຢູ່ ມັນຄືອອກໄວອີກແທ້ເນາະ. ຕິດອີກ ເວລາຝົນຕົກເດ້ແມ່ນບໍ່? ໂດຍ. ອັນນີ້ກຳລັງເນົ່າເບິດ ເຫັນບໍ່? ເຕັມ. ໂອ້ ຂຶ້ນໃໝ່ຈັ່ງຊີ້ເນາະ. ຄືວ່າເຮົາອັນເສຍຫຍ້າເລາະໄປນີ້ ປະມານອາທິດໜຶ່ງນີ້ເບິດແລ້ວຂ້າງນີ້ ແລ້ວຊິເລາະໄປພຸ້ນອີກອາທິດໜຶ່ງ ຂ້າງນີ້ຂຶ້ນໃໝ່ອີກບາດນີ້ ລຳໄປລຳມາຢູ່ຫັ້ນແຫຼະພີ່ນ້ອງເນາະ ຈົນວ່າພຸ້ນແຫຼະ ຈົນພ້າວມັນໃຫຍ່ພຸ້ນແຫຼະ. ບໍ່ໄດ້ໄປໃສເລີຍບາດນີ້ ປະຄົບປະຫງົມຢູ່ແຕ່ກັບອັນສວນມັນນີ້. ແມ່ນ ມັນໃຫຍ່ກໍເຮັດຈົນຮອດເວລາກົນ. ກົນແລ້ວ ແລ້ວກໍມ້ຽນ ແບບມ້ຽນຕົ້ນອີກ ກໍມ້ຽນຕົ້ນແລ້ວ ແລ້ວກໍໄຖ ແລ້ວກໍປູກອີກ ແລ້ວກໍເສຍຫຍ້າອີກບໍ່ດົນ. ໂດຍ ມ້ຽນຕົ້ນນີ້ຄືຕອນກິ່ງເນາະ ຄືມັນອອກມາສາມກິ່ງຊີ້ນີ້ ເພິ່ນກໍຊິຕັດອອກກິ່ງໜຶ່ງ. ຕັດແບບນີ້. ໂອ້ ນີ້ເດ້ ຕັດອອກກິ່ງໜຶ່ງ ມັນເຫຼືອສອງ. ໂດຍ ຖ້າວ່າມັນມີຫຼາຍກິ່ງກໍຫົວບໍ່ໃຫຍ່ເນາະນ້ອງເນາະ. ແມ່ນ. ຊິປະມານນີ້ເລີຍ. ຮັບຈ້າງເພິ່ນຟອດເທົ່າໃດຊະນ້ອງປັອບ? ນີ້ບໍ່? ແມ່ນ. ລ້ານປາຍ. ລ້ານປາຍ. ໂດຍ. ໂອ້ ສົມມາພາຄວນຢູ່ເດ້ພີ່ນ້ອງເນາະ ຖືວ່າຄຸ້ມ. ຕອນນ້ຳມັນຍັງບໍ່ຂຶ້ນ. ໂອ້ ຕອນນ້ຳມັນຍັງບໍ່ຂຶ້ນ. ໂດຍ. ລ້ານປາຍນີ້ກໍຖືວ່າໂອເຄຢູ່ພີ່ນ້ອງເນາະ. ໂດຍ. ເວົ້າເລື່ອງຟອດດິນພີ່ນ້ອງເນາະ ທາງລຸງຈັນເພິ່ນໃຫ້ລົດມາຟອດດິນຢູ່ບ້ານ 35 ເຫັນແຕ່ເພິ່ນລົງຄລິບເນາະ ທາງເຮົາຍັງບໍ່ໄດ້ໄປເບິ່ງຊ້ຳ. ຄືຊິຍັງບໍ່ແລ້ວພີ່ນ້ອງ ດຽວທາງບ່າວເຜິ້ງຊິໄປອັບເດດໃຫ້ເບິ່ງເນາະ. ຈັ່ງໃດກໍຝາກຕິດຕາມຮັບຊົມທີມງານເຮົາແດ່ເດີພີ່ນ້ອງເດີເນາະ. ໂດຍ. ເພື່ອເປັນກຳລັງໃຈ ກົດໄລກົດແຊໃຫ້ເບິດສູ່ຜູ້ສູ່ຄົນແລ້ວແຫຼະພີ່ນ້ອງເນາະ. ບໍ່ວ່າໃຜ ຊ່ອງນ້ອຍຊ່ອງໃຫຍ່ ຊ່ອງໃດກໍຕາມແຕ່ ມີແຕ່ຜູ້ວ່າ ອັນ ຊິບໍ່ລອດແລ້ວເພິ່ນວ່າ ເນາະ. ເອົາ ຈັ່ງໃດກໍສູ້ໆຕໍ່ໄປ ບາງທີມັນອາດຊິມີວິກິດເປັນບາງຊ່ວງຊື່ໆເນາະ. ພໍມາເຫັນຈັ່ງຊີ້ກໍຜ່ອນຄາຍໄດ້ຂ້ອຍໄດ້. ໂດຍ. ມັກຢູ່ຈັ່ງຊີ້ ເວົ້າອີ່ຫຼີນ້ອງປອບເອີຍເນາະ. ໂດຍ. ແລະກໍບ້ານນັ້ນ ບ້ານຫຍັງກໍ? ບ້ານວັງເອີຍ. ບ້ານວັງເອີຍ. ໂດຍ. ເຂົ້າໄປຕອນນັ້ນກັບບ່າວຕຽງເພິ່ນ ນ້ອງເມກ ແລ້ວກໍທາງລຸງຈັນ ແລ້ວກໍທາງບ່າວບຸນສາລະວັນພີ່ນ້ອງເນາະ. ເຄີຍເຂົ້າໄປຢູ່ເທື່ອໜຶ່ງ ທາງບ່າວເຜິ້ງກໍໄດ້. ຄືເຫັນເປືອກໝາກມີ້. ໂອ້ ສົງໄສນ້ອງປອບເອົາໝາກມີ້ມາກິນຢູ່ສວນ. ແມ່ນ. ຄິດວ່າມີຕົ້ນໝາກມີ້. ໂອ້ ອັນນັ້ນມີສວນກ້ວຍໜ້ອຍໜຶ່ງເນາະ. ເອີ ກ້ວຍເຂົາເຈົ້າ. ແຕ່ວ່າສວນກ້ວຍຕົ້ນນັ້ນເປັນຂອງເຂົາເຈົ້າເບິດເລີຍ. ແມ່ນ. ແຕ່ໂຕນີ້ເປັນຂອງເຈົ້າບໍ່? ແມ່ນ. ຍ່ອມໜຶ່ງນີ້ເນາະ. ໂອ້ ພໍໄດ້ຕັດຢູ່ພີ່ນ້ອງເນາະ. ໃຄຢູ່ສວນນ້ອງເພິ່ນນີ້ມີລົດເຂົ້າມາເຖິງເນາະ ມີຮອຍລົດເຂົ້າມາໄດ້. ລົດເຂົ້າບໍ່ໄດ້ ເວລາເຮົາຊິກົນມັນເດ້. ຫື? ອັນນີ້ເຂົາຈົ່ງທາງໄວ້ໃຫ້ເຮົາກົນມັນ. ໂອ້ ຄູ່ສວນມີເບິດ. ເພິ່ນໄວ້ໃຫ້ລົດເຂົ້າມາກົນມັນເນາະນ້ອງເນາະ. ແມ່ນ ຄູ່ສວນມີເບິດທາງ. ໂດຍ. ປາໂທ້ ຄືຮູ້ສຶກແສບໆຕາ ເພິ່ນສີດປຸຍທາງໃດບໍ່ຈັກ. ແສບຕາ. ເປັນຫຍັງ? ລົມພັດບໍ່ ຫຼືວ່າເພິ່ນສີດຢາທາງອື່ນບໍ່? ຄິດໄປເອງອັນນີ້ເນາະ. ຄິດໄປເອງພີ່ນ້ອງເນາະ ເລີ່ມຢາກຢ້ານແລ້ວ ຢ້ານຢາຂ້າຫຍ້າ. ໄປຊັ້ນພຸ້ນແຫຼະ ຍ່າງກັບເມືອທາງເກົ່າເຮົາພຸ້ນ ຍ່າງລົງລຸ່ມກັນເດ້ນ້ອງປອບນີ້. ບໍ່ນີ້ ຍ່າງຊື່ເລີຍ. ເນາະ ເມື່ອກີ້ນີ້ຂໍໂທດຂໍອະໄພຫຼາຍໆ ຂາດຕອນໄປໜ້ອຍໜຶ່ງ ເພາະວ່າໂທລະສັບອຸນຫະພູມສູງເນາະ ເພິ່ນກໍເລີຍເຕືອນຂຶ້ນມາ ຕັດໄປໜ້ອຍໜຶ່ງເນາະ. ເອົາ ໂອ້ ທາງນັ້ນກໍແຂ່ງຂັນເນາະ. ໂອ້ໂຕ ເສຍຫຍ້າ ຈັກພ້າຈັກມື ຫຍຸມໃສ່ຫຍຸມໃສ່. ພ້າເພິ່ນນີ້ເອົາຟັນດິນຈັ່ງຊີ້ນີ້ກໍຍັງຄົມຄືເກົ່າເນາະ. ຄັກໄດ໋ຜ້າບ້ານເພິ່ນນີ້. ຊື້ເມືອອັນໜຶ່ງເນາະ ປາຍຫັກ ເສຍດາຍຈ້ອຍ. ຫຍ້າອັນນີ້ຫັ້ນນະ ໂອ້ຍ ເອົາງົວມາຜູກໃສ່ຄືຊິຄັກ. ຢູ່ທາງບ້ານຂ້ອຍນີ້ສະອອນແທ້ໆ ໄດ໋ຫຍ້ານີ້ ເພິ່ນເອົາໄປລ້ຽງງົວເພິ່ນເນາະ. ແຕ່ຢູ່ພີ້ນີ້ ງົວຄວາຍບ້ານເພິ່ນນີ້ ຢູ່ພີ້ນີ້ໂຕອ້ວນໆ. ລີ້ຮົ່ມກ່ອນພີ່ນ້ອງເນາະ. ນ້ອງເພິ່ນກໍຍັງບໍ່ທັນໄດ້ກິນເຂົ້າຊ້ຳ. ແຕ່ລະມື້ນີ້ມາເສຍຫຍ້າຈັ່ງຊີ້ເຄິ່ງມື້ບໍ່ເນາະ? ແມ່ນ. ແລ້ວກໍເມືອເບິ່ງນ້ອງເບິ່ງນຸ່ງຢູ່ເຮືອນເນາະ. ໂດຍ ຍາມເຊົ້າ ບໍ່ໄຫວໂພດ ເພາະວ່າແດດແຮງຫຼາຍເດ້. ໂດຍ ມື້ໃດ ເອົາແຕ່ຕອນເຊົ້າວ່າຊັ້ນຊະເນາະ. ແມ່ນ ຖ້າມື້ໃດຟ້າເຮັດຄຶ້ມໆແດ່ກໍໄປເບິດມື້. ມື້ໃດຟ້າຄຶ້ມໆ ອາກາດດີແດ່ກໍເຮັດເບິດມື້. ໂອ້ ເມື່ອວານນີ້ເບິ່ງ 35 ອົງສາ 36 37. ຮ້ອນບໍ່ໃຫ້ເວົ້າ. ແມ່ນ ເຂົາເຈົ້າກໍບໍ່ຄ່ອຍໄດ້ໃຫ້ເຮັດ ໂດຍ ກາງແຈ້ງຫຼາຍຫັ້ນນະ. ຄັນວ່າປ່າມັນສູງຂຶ້ນອີກກວ່ານີ້ກໍຄືຊິໄຄຢູ່ເນາະ. ໂດຍ ອັນນີ້ພໍໄດ້ແຕ່ມຸດຢູ່ພີ່ນ້ອງເນາະ. ໂອ້ ຫົວສົ້ນເຂົາອະ. ຟ້າກໍບໍ່ເປັນໃຈຊະເຫຼືອເກີນມື້ນີ້ເນາະ. ໂດຍ ຮ້ອນເອົ້າແດ່. ໃຜຊິມາເປັນເຂີຍຊາວບ້ານນ້ອງປັອບກໍແບບນີ້ແຫຼະ. ໂອ້ ເນາະ. ແມ່ນ. ຟັງເອົາເດີພີ່ນ້ອງເດີເນາະ ໃຜຊິມາເປັນເຂີຍຕ້ອງເສຍຫຍ້າເກັ່ງເດ້ເນາະ. ໂດຍ. ລຸກຂຶ້ນຄືແບບວ່າວິງໂລດ ຂາດສານອາຫານບໍ່ ມັນເປັນແນວໃດດຽວນີ້ຊີວິດເຈົ້າຂອງ ໂອ້ຍ. ເນາະ ຖ້ານ້ອງປັອບເພິ່ນໜ້ອຍໜຶ່ງພີ່ນ້ອງເນາະ. ນ້ອງປັອບເພິ່ນຍັງບໍ່ທັນໄດ້ກິນເຂົ້າເຊົ້າ ນ້ອງເພິ່ນເສຍຫຍ້າແລ້ວ ຈັກໜ້ອຍກ່ອນ ເພິ່ນວ່ານ້ອງເພິ່ນຊິຕິດລົດເມືອນຳ. ໂດຍ ຂອງເມືອນຳ ເນາະ ເພື່ອຊິຍ່າງເມືອຮອດນີ້ກະ ບໍ່ເຫຼືອ ລົ້ມກ່ອນເດ້ນ້ອງປັອບເນາະ. ແມ່ນ. ຄັກນະບາດນີ້. ຂ້ອຍລະດີໃຈແຮງອ້າຍວ່າ ຊິໄດ້ຕິດລົດມານຳເນາະ. ຍ່າງມາບໍ່ນ້ອງມື້ເຊົ້ານີ້? ຍ່າງມາ. ໂອ້ ຄືບໍ່ໃຫ້ນ້າບ່າວເຈົ້າມາສົ່ງ? ໂອ້ຍ ນ້າບ່າວກໍວຽກນ້າບ່າວ ແຕ່ນ້ຳມັນກໍບໍ່ມີ. ນ້ຳມັນກໍບໍ່ມີ. ວ້າວ ເວົ້ານ້ຳມັນພີ່ນ້ອງເນາະ ລືມໄປເດ້ເນາະ. ພາອັນຂີ່ເຂົ້າມາເນາະ ຢ້ານອ້າຍເພິ່ນບໍ່ຖ້າ ຂີ່ເຂົ້າມາເລີຍ ນ້ຳມັນກໍໄດ້ຂີ່ຮອດໃສ ຊິໄດ້ຍູ້ລົດກັບນ້ອງປັອບຢູ່ງ່າຍຄືບາດນີ້. ຮອດຢູ່ດອກເອີຍເນາະ. ຈ້າ ຊັ້ນບໍ່ເບື່ອນຳເດີ. ຮອດ ຍູ້ເອີຍເຈົ້າເນາະ. ໂດຍ. ພີ່ນ້ອງເນາະ ໃຄແດ່ແຕ່ວ່າຢູ່ຊົນຮົ່ມ ຄືຈັ່ງຊີ້ນີ້ເນາະ ເພິ່ນຊິເອົາອອກເນາະ ນ້ອງປັອບເນາະ. ແມ່ນ ເອົາອອກ. ຄືຊິງາມບໍ່ ເວົ້າມັນລະນີ້ເນາະ. ເຂົ້າປາກກ່ອນບາດນີ້. ມີຫຍັງຂວັດກິນນີ້ ໜູບໍ່? ແມ່ນ. ໂອ້ ໜູຂວັດກິນຫົວມັນ. ເອົາອັນກະລັບ ທາງນີ້ເພິ່ນເອີ້ນກະລັບ ເອົາມາໃສ່ໜູ. ຫຶ ແມ່ນຫຍັງນະ? ແມ່ນຫຍັງນ້ອງປັອບ? ບອກວ່າຊ່ອຍແດ່ ຊ່ອຍເອົາຂຶ້ນເພິ່ນແດ່. ຫຶ? ຊ່ອຍເອົາຂຶ້ນເພິ່ນແດ່ ເພາະວ່າຫຍ້າຫຼາຍເດ້ ຕ້ອງເຮັດຊ່ອຍ ຈຶ່ງໄດ້ໄປພ້ອມກັນ. ຫຍ້າມັນຫຼາຍບ່ອນຫັ້ນແຫຼະ. ແມ່ນ. ເອີ້ນເພິ່ນ ເອີ້ນຊ່ອຍ ໃຫ້ມາຊ່ອຍ ແລ້ວມັນຈຶ່ງໄປພ້ອມກັນເນາະ. ແມ່ນ. ໂອ້ ສາມັກຄີກັນຄັກຂະໜາດນີ້ເນາະ. ເດ້ ໄປເລື້ອຍໆເດ້ ລາວກໍໄດ້ ໃກ້ແລ້ວ ໃກ້ແລ້ວ ໃກ້ເນາະ. ຕ້ອງຊ່ອຍກັນເດ້ພີ່ນ້ອງເນາະ. ຫຶ ຫຍັງຄືລົ້ມລະ? ລົ້ມໄປນີ້ບໍ່ເປັນຫຍັງບໍ່ນ້ອງປັອບ? ບໍ່ເປັນຄືກັນ. ໂອ້ ມີເຄືອຕົວນີ້ ນີ້ເດ້ເຄືອນີ້. ໂອ້ ມັນລາວຊົງຊິງາມຄັກເນາະ. ພີ້ ເພິ່ນຮອດພີ້ແລ້ວ ເອົາມາຮັບກັນອີກໜ້ອຍໜຶ່ງປຶບ ແລ້ວກໍຂຶ້ນອີກ ຄືຊິແລ້ວແລ້ວ. ໂຕນີ້ແລ້ວແລ້ວນ້ອງປັອບເນາະ. ຫຶ? ທາງນີ້ນີ້ ກໍບໍ່ຮູ້ຄືກັນ ຍັງບໍ່ແລ້ວ. ແຕ່ວ່າມັນຫຍ້າບໍ່ອອກຫຼາຍເດ້. ເນາະ ທາງຄ້ອຍໜ້ອຍໜຶ່ງເນາະ ທາງນີ້. ເນາະ. ຕ້ອງເຮັດຕະຫຼອດເດ້. ຈັກມື້ມາເຮັດເທື່ອໜຶ່ງເນາະ ຫຼືວ່າເອົາຊຸມື້ເລີຍ? ເປັນເດືອນ. ເດືອນໜຶ່ງມາເຮັດເທື່ອໜຶ່ງ ຫຼື ເຮັດເສຍຫຍ້າກວ່າຊິແລ້ວນະ. ອໍ ເສຍຫຍ້າທັງເດືອນເລີຍ. ແມ່ນ ເສຍເບິດ ທາງນີ້ທາງຫັ້ນກໍອອກແລ້ວແມ່ນບໍ່? ເຮົາກໍເສຍອີກເທື່ອ ລຳໄປລຳມາຢູ່ນີ້ວ່າຊັ້ນຊະ ພີ່ນ້ອງເນາະ. ນີ້ ມີໃບສາບເສືອນີ້ແມ່ນບໍ່? ບໍ່ແມ່ນເນາະ ແມ່ນໃບຢາຂິວບໍ່? ບໍ່ແມ່ນເດ້. ຮ້ອນເອົ້າ ບາດນີ້ຊົນຮົ່ມກ່ອນເດີ. ທາງນີ້ໄຄແດ່ເນາະ ນ້ອງປອບເນາະ ຫຍ້າມັນຢາກບາງເນາະ. ແດດບໍ່? ຮ້ອນເອົ້າຂະໜາດເລີຍພີ່ນ້ອງເນາະ. ໂດຍ. ອົດເອົາອີກຈັກໜ່ອຍ ຍັງເຫຼືອໜ້ອຍດຽວ ເຫຼືອໜ້ອຍໜຶ່ງເນາະ. ທາງນ້ອງປອບເພິ່ນຊິຕິດລົດມານຳ. ໂດຍ. ໂອ້ ມີລົດໄຖອອກມາອີກເນາະທາງນີ້ເນາະ. ໂອ້ ທາງບ້ານວັງເອີຍເດ້ພີ່ນ້ອງເນາະ. ກະແຈກັບລົດຂ້ອຍສຽບຄາໄວ້ຢູ່ລົດພຸ້ນ. ເອົ້າ ກະແຈໂຕນະ. ແມ່ນ. ຄືບໍ່ເອົາປາ? ຢ່າລືມເນາະ. ເອົາຈັກໜ້ອຍບໍ່ເປັນຫຍັງພີ່ນ້ອງເນາະ. ຮ້ອນເອົ້າ ສະພາບຂອງນ້ອງປອບ ຄົນສູ້ຊີວິດ. ແຕ່ສວນມັນເຈົ້ານີ້ງາມອີ່ຫຼີນ້ອງປອບເອີຍ. ອີກສວນໜຶ່ງ. ສວນໃກ້ບ້ານບໍ່? ບໍ່ ແຖວບ້ານວັງເອີຍຫັ້ນ. ໂອ້ ເຈົ້າມີສວນມັນຫຼາຍແທ້. ສາມສວນ ແຕ່ວ່າຢູ່ຫັ້ນຫຼາຍ ໄດ້ປະມານສອງສວນຊື່ໆ. ຢູ່ນັ້ນໜ້ອຍ. ຢູ່ນັ້ນໜ້ອຍ. ແມ່ນ. ຢູ່ບ້ານວັງເອີຍກໍໜ້ອຍຄືກັນ ແຕ່ວ່າງາມກວ່າຢູ່ນີ້ອີກ. ສວນນ້ອຍກວ່ານີ້ ແຕ່ວ່າມັນງາມບໍ່ນ້ອງ? ແມ່ນ. ນ້ຳນີ້ ໂອ້ ໂອ້ຍ ໂພດໂພ ນ້ຳມັນລູດຂາໂສ້ງຂ້ອຍ. ເຈັບຈ້ອຍບາດນີ້. ໂອ້ຍ ຂ້ອຍຊິໄດ້ມາເທື່ອດຽວນີ້ບໍ່ຈັກ. ອັນນີ້ຄືໂພນເຫັດປວກແທ້ນີ້ ເຊື້ອເຫັດປວກບໍ່ໄດ້. ພີ່ນ້ອງເນາະ ຄືຊິໄດ້ເວລາສົມມາພາຄວນ ທາງບ່າວເຜິ້ງກໍຊິຂໍຕົວລ່ຳລາກ່ອນພີ່ນ້ອງເນາະ. ພົບພໍ້ກັນຄລິບໜ້າເດີເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງເນາະ. ໂອ້ ດູສວນມັນລະພຸ້ນເນາະ. ມື້ໜ້າມີໂອກາດພາໄປເບິ່ງເດີນ້ອງປອບເດີ ສວນມັນຢູ່ພຸ້ນເດີເນາະ. ໃສ ຄືງຽບແທ້ ຫຼັບແລ້ວບໍ່ຈັກ. ໂດຍ. ໄປລະ ສະບາຍດີປ້າລຸງເພິ່ນແດ່. ສະບາຍດີເດີ. ເອົ້າ ໂອ້ ໄປພີ່ນ້ອງໄປ.